ສະບາຍດີຍາມເຊົ້າ ອອກໄປບ້ານຄືເກົ່າມື້ນີ້ ນ້ຳຫຼາຍ ນ້ຳຮອງຫຼາຍ ແຕ່ວ່າວານນີ້ກະນ້ຳແຮງຫຼາຍກວ່ານີ້ເນາະ. ມື້ວານນີ້ນ້ຳຫຼາຍ ຈົນຮອດນ້ຳໝາກຈັບຂັ້ນທີ 3 ຖືວ່າສູງເຕີບແລ້ວນ້ຳກະ ນີ້ຖືວ່າເປັນຫຼີແຕ່ບັງຫັ້ນພຸ້ນ. ໄປກະປຽກມາກະປຽກ ພີ່ນ້ອງເອີຍ. ການໄປການມາທັງພາກເໜືອພາກໃຕ້ ຫຼືວ່າຈະເປັນພາກກາງ ຢູ່ໃສກະແລ້ວແຕ່ເນາະ ກະໃຫ້ລະມັດລະວັງກັນແດ່ເດີ. ສະພາບຝົນຕົກໜັກ ນີ້ ວານນີ້ຫັ້ນ ນ້ຳຈົນຮອດພຸ້ນເດ ນ້ຳໝາກຈັບ ວານນີ້ຈົນຮອດນ້ຳໝາກຈັບທີ 3 ນີ້ກຳລັງລົງ ນ້ຳກຳລັງລົງຮອດຂັ້ນທີ 2 ເນາະ ນ້ຳໝາກຈັບຖືວ່າລົງແດ່. ວານນີ້ຈົນຮອດນ້ຳໝາກຈັບທີ 3 ຖືວ່າສູງເຕີບເນາະ ຈົນກາຍແອວຈັກໜ່ອຍ. ນີ້ກະບໍ່ຮອດແອວດອກກະໄດ້ນີ້. ໂອ້ຍ ປຽກຍາມເຊົ້າ ໜາວ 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 ຕາຍ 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 ບັດນີ້. ກ່ອນອື່ນກະຢາກມາຖາມມິດຮັກແຟນເພງ ບາງຄົນໄດ້ຖ່າຍຄລິບຕະຫຼອດ ແລ້ວກະເອົາລົງຊ່ອງເນາະ. ບາງຄົນກະໄດ້ຍອດຫຼັກນີ້ປະມານເປັນໝື່ນ ສອງໝື່ນ ສາມໝື່ນ ແຕ່ວ່າຄືເຮົາຖ່າຍເອົາລົງຢູ່ເລື້ອຍເນາະ ບາງມື້ກະເອົາລົງ ບາງມື້ກະບໍ່ຄ່ອຍເອົາລົງ ເວລາເຮົາຄາວຽກກະບໍ່ຄ່ອຍໄດ້ຖ່າຍ. ຢາກມາຖາມມິດຮັກແຟນເພງເນາະ ເພາະວ່າເປັນຈັ່ງໃດຄືວ່າຍອດຫຼັກມັນລົງ ບໍ່ແມ່ນວ່າເຮົາຊິບໍ່ຖ່າຍຄລິບ ເຮົາກະຖ່າຍຄລິບຢູ່ ກະເອົາຄລິບລົງຢູ່ຫັ້ນນະເນາະ. ມັນເປັນຍ້ອນຫຍັງ ຫຼືວ່າເປັນນຳທີ່ເຮົາບໍ່ຄ່ອຍໄດ້ເວົ້ານຳມິດຮັກແຟນເພງບໍ່? ກ່ອນອື່ນກະກໍເຮົາຊິບໍ່ຄ່ອຍເວົ້າ ກະປັດຈຸບັນນີ້ກະຄາວຽກແດ່ເນາະ. ຂາມານ້ຳຂຶ້ນ ມື້ວານນີ້ນ້ຳພໍດີພຽງລົດຈັກ ນີ້ບໍ່ແມ່ນລົດຈັກເຮົາເດີນີ້ ລົດຈັກຂອງລຸງ. ມື້ນີ້ເຫັນແສງແດດແດ່ ຖືວ່າເຫັນແສງແດດແລ້ວພຸ້ນ ກຳລັງມົງໆຢູ່ພຸ້ນ ພຸ້ນ. ມື້ນີ້ຖືວ່າເຫັນແສງແດດມື້ນີ້ ແຕ່ວ່າສອງສາມມື້ຫຼັງນີ້ຝົນຕົກໜັກ ຈົນເກືອບວ່າໄປໃສກະບໍ່ໄດ້. ບໍ່ໄດ້ຖືໄມ້ເຊລຟີມາ. ບ າດິນບຸນຊ່ວງເຮືອເດີ ວັນທີ 6 15 ຄ່ຳ ເດືອນ 10 ເນາະ ໃກ້ຈະມາຮອດແລ້ວ ເພິ່ນວ່າ ຢູ່ບ້ານບຶງຂາມ ເມືອງສາລະວັນ ແຂວງສາລະວັນ ທາງເຂດພາກໃຕ້ເຮົາພີ້ເດີ. ຍ່າງອອກເມືອບ້ານຄືເກົ່າມື້ນີ້. ຄລິບສ່ຳນີ້ກະຊິບໍ່ຄ່ອຍໄດ້ເວົ້າຫຍັງຫຼາຍປານໃດເນາະ ມີແຕ່ມາຖາມຊາວ FC ເຮົານັ້ນລະ. ຂໍຂອບໃຈ ຢູ່ດີມີແຮງ.